ະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຢາກຈະແນະນຳໃຫ້ທ່ານຮູ້ຈັກກັບສອງບຸກຄົນ. ສອງບຸກຄົນນີ້ມີຄວາມສຳຄັນທີ່ສຸດ, ເຊິ່ງເພິ່ນມາແຕ່ໄກ, ມາຈາກໂລກອະນາຄົດ. ເພິ່ນມາໃນມື້ນີ້ ເພິ່ນຈະມາສອນກ່ຽວກັບການເງິນ, ເລື່ອງການສະສົມບຳນານ, ເຊິ່ງວ່າເພິ່ນຈະສອນແນວໃດນັ້ນ, ໄປຕິດຕາມຮັບຊົມຈາກຂ້າພະເຈົ້າໄດ້ເລີຍ. ສະບາຍດີລູກຫຼານທ່ານຜູ້ຊົມທັງຫຼາຍ. ຂ້າພະເຈົ້າພໍ່ຕູ້ໄຊເດີ, ຕອນນີ້ອາຍຸ 65 ປີແລ້ວ, ບຳນານແລ້ວ, ບຳນານມາກໍບໍ່ມີເງິນຈັກກີບ. ເສຍດາຍ, ເຫັນອາຈານດີໄຊສອນດີໄຊ Your Life ຢູ່, ເພິ່ນບອກໃຫ້ສະສົມບຳນານໄວ້, ໂຕເອງບໍ່ໄດ້ເຮັດໄວ້. ໂອ້ຍ ເສຍດາຍ, ດຽວນີ້ເປັນໂລກຫຼາຍໂລກ, ໂລກປະດົງກໍເປັນ, ເປັນຫົວໃຈກໍເປັນ, ຄວາມດັນກໍເປັນ, ສະໝອງລິດ, ສະໝອງ ເສັ້ນເລືອດໃນສະໝອງຕີບກໍເປັນ. ໂອ້ຍ ຈຶ່ງແມ່ນມັນຍາກ, ໄປຫາໝໍກໍບໍ່ມີເງິນ, ເງິນໃນກະເປົາກໍມີແຕ່ ໂອ້ຍ ບໍ່ມີຈັກກີບ. ຕາອຸຕົນໂຕເອງເດ້, ເສຍດາຍ ບໍ່ຟັງຄວາມເພິ່ນ, ລູກຫຼານກໍບໍ່ຮັກ, ເຫັນເຮົາມັນຍົກມືນົບ ມັນກໍບໍ່ນົບ, ບໍ່ນັບຖືເຮົາ, ຂໍເງິນມັນ ມັນກໍໃຫ້, ຂໍແດ່ ມັນກໍໃຫ້ແຕ່ນ້ອຍໆ, ໃຫ້ແຕ່ 10 20 ພັນກີບ. ລູກຫຼານຈື່ໄວ້ເດີ, ຟັງພໍ່ຕູ້ໄຊເວົ້າເດີ, ໃຫ້ສະສົມບຳນານເອົາໄວ້, ມີລາຍໄດ້ເທົ່າໃດກໍເອົາເຂົ້າແຕ່ລະເດືອນ, ແຕ່ລະເດືອນກໍໄດ້ 10 20 ເປີເຊັນ. ເພື່ອໄວ້ເຮົາບາດເຖົ້າມາຄືພໍ່ຕູ້ນີ້ນາ ຊິໄດ້ໃຊ້ເງິນໂຕເອງ, ບໍ່ຫຍຸ້ງຍາກເຂົາ ລູກຫຼານນະ. ຕູ້ຢາກຫຍັງກໍບໍ່ໄດ້ກິນ, ຢາກອາຫານຍີ່ປຸ່ນກໍບໍ່ໄດ້ກິນ, ຢາກໂອອິຊິກໍບໍ່ໄດ້ກິນ. ເຂົາບໍ່ພາໄປກິນ, ເຂົາວ່າມັນແພງ. ເອີຍ ຄືວ່າກູມີເງິນເດ້ ກູຊິໄປກິນ. ຟັງໄວ້ເດີ ເປັນປະສົບການ. ບາຍບາຍ. ສະບາຍດີລູກຫຼານທ່ານຜູ້ຊົມ, ຫວ່າງກີ້ນີ້ພົບກັບພໍ່ຕູ້ໄຊພາກໜຶ່ງໄປ, ອັນນີ້ພໍ່ຕູ້ໄຊພາກສອງເດີ. ໂອ້ຍ ແຕກຕ່າງຫຼາຍຊີວິດຂ້ອຍກັບລາວ. ຂ້ອຍອາຍຸ 65 ປີແລ້ວ. ເງິນໃນບັນຊີກະມີ 500 ລ້ານ. ໂອ້ຍ ລູກຫຼານຮັກຫຼາຍ, ແຕ່ລະມື້ມັນໂທມາ ອາໂລ ພໍ່ຕູ້ ກິນເຂົ້າລະບໍ່? ກິນນ້ຳລະບໍ່? ໂອ້ຍ ມັນຮັກມັນແພງ, ມັນຮູ້ວ່າເຮົາມີເງິນ 500 ລ້ານ. ໂອ້ຍ ມັນຮັກຫຼາຍ. ຢາກໄປໃສບໍ່ພໍ່ຕູ້ເອີຍ? ຊິພາໄປ. ເມືອເຮືອນລະມັນກໍວ່າ ຢ່າໃຫ້ຮູ້ເດີ ມື້ໃດເຊັນພິໄນກຳ ມີໜ້າມັນໂລດ. ນີ້ແຫຼະຂໍ້ດີຂອງການສະສົມບຳນານໄວ້, ມີຊັບສິນ ສ້າງຊັບສິນໄວ້ ກ່ອນເຮົາຊິເຖົ້າ. ຢ່າເພີນເດີ ລູກຫຼານຢ່າຖືເບົາ. ດຽວນີ້ພໍ່ຕູ້ມີລາຍໄດ້ຈາກຊັບສິນມາເລື້ອຍໆ, ມາທຸກເດືອນ, ມາທຸກເດືອນ, ມາທຸກປີ. ປີນີ້ກະຫຼາຍຊັບສິນ, ທັງທາງໃຕ້ກະມີ, ທາງເໜືອກະມີ. ໂອ້ຍ ຊີວິດສະບາຍໆ, ຊິໄປໃສກະໄດ້ໄປ, ໄປທ່ຽວ ທະເລທະເລກໍໄປໄດ້, ກິນອາຫານອັນໃດກໍໄດ້ ບໍ່ຄະລຳອີ່ຫຍັງ, ສຸຂະພາບກະແຂງແຮງ. ໂອ້ຍ ຟິດໆຢູ່ນີ້. ໂອ້ ເຈັບໜ້ອຍໜຶ່ງເຮົາກໍໄປຫາໝໍໄດ້, ເຮົາມີເງິນ. ບໍ່ຄືພໍ່ຕູ້ນັ້ນ ບໍ່ມີເງິນ, ປົວບໍ່ທັນ ເປັນຫຼາຍ. ໂອ້ຍ ນີ້ແຫຼະຂໍ້ດີຂອງການສະສົມບຳນານໄວ້, ສະສົມຊັບສິນເອົາໄວ້ເຮົາບາດເຖົ້ານີ້. ລູກຫຼານຮັກຫຼາຍ ມີຄວາມສຸກ. ເອົາລະ ຝາກໄວ້ເທົ່ານີ້ເດີ ລູກຫຼານ. ຝາກໄວ້ແຕ່ລະເດືອນ ແຕ່ລະເດືອນ 10-20% ເດີ. ສ້າງຊັບສິນໄປນຳກ່ອນເຖົ້າ ເອົາໄວ້ລ້ຽງເຮົາ ບາດເຮົາກະສຽນ ເຮົາບຳນານໄປ. ຝາກໄວ້ເທົ່ານີ້ແຫຼະ. ໂອກາດໜ້າເຈີກັນໃໝ່ ພໍ່ຕູ້ຊິມາອີກເດີ. ບາຍບາຍ. ເຈົ້າ ທີ່ຜ່ານໄປນັ້ນກໍຄືປະສົບການຂອງທັງສອງໂຕ ແລະ ຫວັງວ່າທ່ານຜູ້ຊົມຈະນຳເອົາໄປເປັນຂໍ້ຄິດ ເປັນການຮຽນຮູ້ ແລະ ກະວາງແຜນການເງິນຂອງທ່ານໄດ້ໃນບັ້ນປາຍຊີວິດຂອງທ່ານ. ແລະ ວິດີໂອນີ້ໄດ້ສິ້ນສຸດລົງພຽງເທົ່ານີ້. ຂ້າພະເຈົ້າ ອາຈານດີໄຊ ສອນ Design Your Life ດ້ວຍທັກສະການເງິນ ແລະ ຄວາມສຳເລັດສຳລັບໄວລຸ້ນ. ລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ ສະບາຍດີ.